ສະບາຍດີພີ່ນ້ອງເອີຍ ທັກທາຍສະບາຍດີເໝືອນເຄີຍເນາະ ເໝືອນເດີມພີ່ນ້ອງ ເໝືອນເຄີຍ ສຸກສະບາຍດີຄືເກົ່າພີ່ນ້ອງເອີຍ ລ້ຽງແບ້ຄືເກົ່ານີ້ ຄ້າຍຄ່ຳລົງແລງແລ້ວພີ່ນ້ອງ ຕາເວັນນີ້ ຕາເວັນຕ່ຳລົງລະ ໃກ້ຈະລັບຂອບຟ້າແລ້ວເນາະ ແລ້ວກະເລີ່ມຕັ້ງໃຈກິນຫຍ້າແລ້ວພີ່ນ້ອງ ສ່ຳນີ້ນະນີ້ ໂຕຂີ້ດື້ນີ້ພີ່ນ້ອງ ມັກກາຍອັນເຫັນໜ້າຜາ ເຫັນໝາກຫີນນີ້ ເຕັ້ນໃສ່ດອງໆແຫຼະ ແບ້ນ້ອຍນະພີ່ນ້ອງເອີຍ ເຂົາກໍກິນໄປນຳແມ່ເພິ່ນນີ້ລະ ກຳລັງຮຽນກິນຫຍ້ານີ້ ອັນນີ້ກໍເປັນເຊື້ອພໍ່ເດ້ພີ່ນ້ອງເອີຍ ບໍ່ມີເຂົານີ້ນະ ສາມໂຕ ໂຕຜູ້ດຳນີ້ບໍ່ມີເຂົາ ແລ້ວກໍໂຕຂາວ ໂຕແມ່ສອງໂຕບໍ່ມີເຂົານະພີ່ນ້ອງເອີຍ ແລ້ວສອງໂຕນັ້ນມີເຂົາ ໄດ້ເຊື້ອພໍ່ສາມໂຕ ເພາະວ່າຊຸດນີ້ມັນເກີດຫ້າໂຕແນ່ເນາະ ສາມແມ່ແລ້ວໄດ້ຫ້າໂຕ ແລ້ວຊຸດຕໍ່ໄປນີ້ມີສອງແມ່ພີ່ນ້ອງ ສອງແມ່ ກະລຸ້ນນຳກັນເບິ່ງວ່າຈະໄດ້ຈັກໂຕເນາະ ສອງແມ່ຫັ້ນນະພີ່ນ້ອງ ແລ້ວແມ່ໜຶ່ງແມ່ນແມ່ໃໝ່ເນາະ ແມ່ໃໝ່ແທ້ 100% ໄດ້ໂຕດຽວແລ້ວພີ່ນ້ອງ ເກີດໂຕດຽວແມ່ໃໝ່ຫັ້ນເນາະ ແຕ່ວ່າມີແມ່ໜຶ່ງ ແມ່ໃຫຍ່ຫັ້ນແທ້ ມັນເຄີຍເກີດສາມໂຕແລ້ວເນາະ ອັນຊຸດແລ້ວນີ້ເກີດສາມໂຕພີ່ນ້ອງ ແລ້ວເຮົາກໍມາລຸ້ນນຳກັນວ່າຊຸດນີ້ເພິ່ນຊິໄດ້ຈັກໂຕເນາະ ເກີດສາມໂຕນີ້ເຮົາກໍໄດ້ປ້ອນນົມໂຕໜຶ່ງພີ່ນ້ອງ ເພາະວ່ານົມຂອງແບ້ນີ້ມັນມີແຕ່ສອງເຕົ້າເນາະພີ່ນ້ອງເນາະ ມັນມີແຕ່ສອງເຕົ້າ ຄັນເກີດສາມໂຕເຮົາກໍຕ້ອງໄດ້ລ້ຽງເອົາໂຕໜຶ່ງ ໄດ້ເອົານົມ ຊື້ນົມມາຕີໃຫ້ກິນພີ່ນ້ອງ ຕີໃຫ້ກິນຄືລູກຄືເຕົ້ານີ້ແຫຼະ ມື້ເຊົ້າ ມື້ສວຍ ມື້ແລງ ຕອນເກີດໃໝ່ໆຫັ້ນນະພີ່ນ້ອງ ແລ້ວເຮົາກໍເບິ່ງກ່ອນເນາະ ເຮົາກໍເບິ່ງໄປກ່ອນ ເພາະວ່າເຮົາກໍປະໃຫ້ແມ່ເພິ່ນໃຫ້ກິນນົມເບິ່ງກ່ອນເນາະ ວ່າອັນແມ່ເພິ່ນຊິໃຫ້ກິນໂຕໃດເນາະ ເພາະວ່າແມ່ເພິ່ນໃຫ້ກິນແຕ່ສອງໂຕນີ້ພີ່ນ້ອງ ແລ້ວເຮົາກໍສັງເກດເບິ່ງຕະຫຼອດ ຕິດຕາມຕະຫຼອດແຫຼະ ຕິດຕາມເບິ່ງຕະຫຼອດ ຄັນຖ້າວ່າໂຕໃດທີ່ວ່າບໍ່ແຂງແຮງ ໂຕໃດທີ່ວ່ານ້ອຍ ກໍຖືວ່າແມ່ນໂຕນັ້ນແຫຼະ ອັນແມ່ບໍ່ໃຫ້ກິນນົມພີ່ນ້ອງ ແລ້ວເຮົາກໍປ້ອນໂຕນັ້ນໄປເລີຍ ບັດນັ້ນນະ ເອົາຕິດຕາມໄປນຳກັນເດີພີ່ນ້ອງເນາະ ເລື່ອງການລ້ຽງແບ້ເຮົາ ເລື່ອງນີ້ ນົມເພິ່ນມີແຕ່ສອງເຕົ້ານີ້ພີ່ນ້ອງນີ້ ນົມໃຫຍ່ໆ ແຕ່ວ່າມີສອງຂວັນເນາະ ສອງຂວັນກໍໄດ້ກິນແຕ່ສອງໂຕ ເພາະວ່າແມ່ເພິ່ນນີ້ມັນໃຫ້ລູກກິນນົມນີ້ບໍ່ໃຫ້ກິນດົນເດ້ພີ່ນ້ອງ ລູກແດກໃສ່ຈິຈະ ຈິຈະ ຈິຈະ ແລ້ວກໍປະມານບໍ່ຮອດ 2 ນາທີພີ່ນ້ອງເອີຍ ບໍ່ຮອດ 2 ນາທີ ແລ້ວກໍດີດໂຕອອກແລ້ວ ດີດໂຕອອກແລ້ວ ແລ້ວກໍບໍ່ໃຫ້ລູກກິນແລ້ວ ແລ້ວກໍດົນໆ ແລ້ວກໍໃຫ້ກິນໃໝ່ພີ່ນ້ອງ ແລ້ວກໍໃຫ້ກິນຕື່ມ ເອົາຕິດຕາມໄປນຳກັນເນາະພີ່ນ້ອງເນາະ ເລື່ອງການລ້ຽງແບ້ເຮົານະເນາະ.